ວັນພະຫັດທີ 19 ເດືອນ 3 2026 ໄດ້ໄພ້ The Tower ການປ່ຽນແປງກະທັນຫັນ ອຸບັດຕິເຫດ ໄຟ. ຄັນຖ້າໃນຍາມນີ້ອາດຈະແມ່ນຄວາມໝາຍເຖິງນ້ຳມັນເຊື້ອໄຟ. ການປ່ຽນແປງກະທັນຫັນປຸບປັບ ມັນຈະເປັນເລື່ອງດີ ຫຼື ເລື່ອງຮ້າຍ? ການປ່ຽນແປງໃນຄັ້ງນີ້ຕ້ອງ ຄັນເບິ່ງໃນພາບ ບັນຫາອາດຈະຫຼາຍ, ຄວາມຫຍຸ້ງຍາກ, ການເດີນທາງຕ້ອງລະວັງກາງຄືນ ຫຼື ເລື່ອງບໍ່ດີອາດຈະເປີດເຜີຍຂຶ້ນມາ. ໂອ້ ເລື່ອງນີ້ອາດຈະໝາຍເຖິງ private ອີກ, ຄວາມຍາກຄວາມລຳບາກ, ເລື່ອງເກົ່າໆ, ບັນຫາເກົ່າໆຈະຕາມມາ, ເລື່ອງສຸຂະພາບ, ຄວາມຕາຍ, ອຸບັດຕິເຫດ, ການສູນເສຍ, ການເຈັບເປັນ, ສິ່ງທີ່ມັນຈະເກີດຂຶ້ນ. ຄັນຖ້າແປໃສ່ເລື່ອງຄວາມຮັກຄູ່ຄອງ ອາດຈະໝາຍເຖິງຄົນເກົ່າໆ, ຄົນຮັກເກົ່າອາດຈະຫວນກັບມາ ຫຼື ອາດຈະໝາຍເຖິງສິ່ງທີ່ມັນຢູ່ໃນບ່ອນມືດໆ ມັນຈະເປີດເຜີຍເຫັນຄວາມຈິງ. ການປະເມີນຜົນ ໄພ້ເຈັດຫຼຽນ ໝາຍເຖິງການປະເມີນຜົນ ການຫວ່ານໝາກຜົນ, ລໍເກັບໝາກຜົນ, ສິ່ງທີ່ມັນເກີດຂຶ້ນເນາະ. ເຈັດຫຼຽນ ເຫັນແຕ່ຍັງເອົາມາບໍ່ໄດ້, ໄດ້ມາບາງຢ່າງ, ຄວາມມີສະເໜ່, ຄວາມຮັກ, ຕົວເລືອກ, ການຕັດສິນໃຈ, ທາງແບ່ງເນາະ, ຄວາມຮັກ, ເລື່ອງລາວອະດີດ, ການຫຼົບໜີຫຼົບຊ່ອນ, ລະວັງຖືກຕົວະຖືກຫຼອກ. ໄພ້ອັດສະວິນຖືຖ້ວຍ, ຂີ່ມ້າຖືຖ້ວຍ, ຄວາມສຸກ, ຄວາມປາດຖະໜາ, ການຢູ່ການກິນທີ່ມີຄວາມສຸກ. ກ່ຽວຂ້ອງກັບຫຍັງນໍນີ້? ບຸກຄົນ, ໄພ້ເຈັດຫຼຽນອີກ, ເຈັດຫຼຽນ, ເຈັດດາບ. ໂອ້ ໄດ້ເຈັດເວີຍ. ສິ່ງນະ ໄດ້ໄພ້ສີ່ຫຼຽນຄືນອີກແລ້ວມື້ນີ້. ຄືໄດ້ດຸແທ້ວ່າໄພ້ສີ່ຫຼຽນນີ້. ອາດຈະແມ່ນບັນຫາເກົ່າໆ, ເລື່ອງເກົ່າໆ, ໄອເດຍຈາກສິ່ງທີ່ເຄີຍເຮັດເກົ່າໆເນາະ. ການປ່ຽນແປງ, ຄວາມຮັກ, ຄວາມສົມຫວັງ, The Star, The Star, ຄວາມສຸກ, ລາຍໄດ້ຫຼາຍທາງ, ສາມຖ້ວຍ, ການສະເຫຼີມສະຫຼອງ, ການຮ່ວມມື, ບຸກຄົນທີສາມ, ຮັກສາມເສົ້າ, ແປໄດ້ຫຼາຍແບບເລີຍ. ຄວາມຮັກສາມເສົ້າ, ການຜິດຫວັງເສຍໃຈ, ສິ່ງທີ່ຕ້ອງຜ່ານພົ້ນໄປ, ບັນຫາທີ່ມັນຜ່ານມາແລ້ວກໍຜ່ານໄປ. ໃຫ້ລະວັງການປ່ຽນແປງກະທັນຫັນປຸບປັບ, ຟືນໄຟ, ໄຟໄໝ້, ອຸບັດຕິເຫດ, ຄວາມຕາຍ, ການເຈັບເປັນ, ການປ່ຽນແປງທີ່ເກີດຂຶ້ນ, ການຫຼອກລວງ, ການຕົວະ ຫຼື ອາດຈະແມ່ນໂຊກລາບລັບໆ, ຄວາມຮັກລັບໆ, ຄວາມຮັກເກົ່າໆຫວນກັບຄືນມາ ແບບນີ້ກໍໄດ້. ຕົວເລືອກ, ສິ່ງທີ່ຕ້ອງເລືອກ, ບັນຫາເກົ່າໆ, ການປ່ຽນແປງ